ຕໍ່ໄປ ຂ້າພະເຈົ້າຄິດວ່າພວກເຮົາຄວນປັບປ່ຽນເນາະ ເຮັດເຮືອນບໍ່ຕ້ອງໃຊ້ກະເບື້ອງຫຼາຍເນາະ ຄວນເທເລີຍເນາະ ຫຼັງຄາເຮືອນເທຊີມັງເສີມເຫຼັກເລີຍເນາະ ເພາະວ່າມັນຈະປ້ອງກັນພາຍຸຫິມະເນາະ ປ້ອງກັນໂຈນເຂົ້າທາງຫຼັງຄາເນາະ ແລ້ວກໍປ້ອງກັນໂດຣນເນາະ ຂ້າຕົວຕາຍຍິງໃສ່ ແລະ ອື່ນໆເນາະ. ຂໍສະແດງຄວາມເສຍໃຈກັບບັນດາເຮືອນເນາະ ທີ່ໄດ້ຮັບຜົນກະທົບເນາະ ຈາກພາຍຸໝາກເຫັບໃຫຍ່ເນາະ ຢູ່ໃນເມືອງ ໂດຍສະເພາະຢູ່ເມືອງນາຊາຍທອງ ເມືອງສີໂຄດຕະບອງ. ຕາມທີ່ອ້າຍເສື້ອຟ້າເນາະ ບໍລິສັດບິສແລນໄດ້ສຶກສາ ປັດຈຸບັນນີ້ແມ່ນໃນທົ່ວໂລກເນາະ ລວມກັບປະເທດລາວ ການພັດທະນາຂອງເຮືອນເນາະ ໄດ້ພັດທະນາມາເຖິງຫົກຂັ້ນແລ້ວ ຫົກຂັ້ນເນາະ ຫົກຂັ້ນແລ້ວ. ເຮືອນລະດັບທີໜຶ່ງແມ່ນເຮືອນຮ້ານບ້ານເສົາ ຄືເຮືອນລາວແຕ່ກີ້ຫັ້ນ. ອັນທີສອງຈຶ່ງແມ່ນເຮືອນວິນລາເຮົາປັດຈຸບັນນີ້ເນາະ. ອັນດັບທີສາມເປັນໂຮງແຮມ ເປັນບ້ານພັກ ເປັນໂມເທວເນາະ. ອັນດັບທີສີ່ຈຶ່ງກ້າວມາເປັນຄອນໂດມິນຽມເນາະ ຫຼືວ່າອາພາດເມັນລະດັບສູງເນາະ ແລ້ວກະຕຶກທາວເຮົາໃຫຍ່ໆເນາະ. ອັນດັບທີຫ້າຈຶ່ງແມ່ນເຮືອນນອກດາວ ເປັນບລັອກສຳເລັດຮູບໄປ ຢາກໄດ້ໃຫຍ່ສ່ຳໃດກໍໄປຕໍ່ໃສ່ກັນເນາະ. ອັນດັບທີຫົກຈຶ່ງແມ່ນແຄບຊູນອະວະກາດເນາະ ທີ່ພວກຂ້າພະເຈົ້າເອົາມາຂາຍໃນປັດຈຸບັນ.